ຕິຢາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແຫຼມ. ມື້ນີ້ກະຊິພາທຸກຄົນມາຫາເລາະປັກເບັດທຸກຄົນ, ປັກເບັດກົບເບັດປາແດ່ມື້ນີ້ ຢູ່ໝາຍນາເຮົາເອງທຸກຄົນ. ເຮົາກະຂີ່ລົດມາກັບ ໂອ້ ທາງເປື້ອນຫຼາຍທຸກຄົນເອີຍ, ດົນແລ້ວບໍ່ໄດ້ອອກມາ. ກະບໍ່ຮູ້ວ່າຊິມີກົບບໍ່ທົ່ງນາທົ່ງນີ້ກະໄດ້ ເພາະວ່າເຮົາບໍ່ເຄີຍໃສ່ຈັກເທື່ອທຸກຄົນເອີຍ, ແຕ່ມື້ນີ້ມາລອງເບິ່ງ. ທ້ອງຟ້າກໍຄືຝົນຊິມາອີກແລ້ວພີ່ນ້ອງເອີຍ, ພຸ້ນ ມືດເປັນໂງນເປັນໂງນທຸກຄົນເອີຍ, ຕັ້ງເປັນໂງນເປັນໂງນຄືຝົນຊິມາອີກ. ນີ້ຄືທົ່ງນາທີ່ຊິໃສ່ເບັດ ຊິປັກເບັດກົບທຸກຄົນ ຢູ່ບໍລິເວນນີ້ແຫຼະ. ແຕ່ວ່າໃນມຸມນີ້ໄດ້ຍິນສຽງນົກກະຕຸງຮ້ອງທຸກຄົນ, ນົກອີລຸມນີ້ ຕອນເຮົາມາແລກໆ ໄດ້ຍິນສຽງມັນຮ້ອງແຈ້ນະ ຢູ່ແຈ້ໜອງ. ຈັ່ງໃດກໍຖ້າເບິ່ງຕອນແລງພຸ້ນລະ ເຮົາຊິເລາະປັກທຸກຄົນ. ນີ້ກະຄືຖຽງນາທຸກຄົນ ທີ່ເຮົາຊິນອນມື້ແລງນັ້ນແຫຼະ. ຖຽງນາຢູ່ໂນ້ນພຸ້ນລະ ຢູ່ແຄມຮົ້ວ ລະຫວ່າງແດນຕໍ່ແດນ. ນີ້ຄືເບັດເຮົາທີ່ກຽມມາທຸກຄົນ ໄວ້ໃສ່ເບັດກົບເບັດປານັ້ນແຫຼະ, ແຕ່ວ່າເຮົາຊິໄປສຽບເບັດປາ ປາໄວ້ກ່ອນນະ, ສຽບເບັດປາໄວ້ໃນໜອງນ້ອຍນັ້ນແຫຼະ. ອັນນີ້ກໍເຫຍື່ອເຮົາ ເຫຍື່ອກໍເຫຍື່ອໄສ້ເດືອນນັ້ນແຫຼະ. ສຽງເຄາະງົວເຄາະຄວາຍເປັນຢູ່ຝັ່ງຫົວນະທຸກຄົນ, ສຽງເຄາະກໍໄດ້. ແຕ່ເຮົາຊິໄປປັກເບັດປາໄວ້ກ່ອນ ປາດຸກປາຂາວນ້ອຍແຫຼະ, ເພາະວ່າໜອງນ້ອຍເຮົາບໍ່ໄດ້ປ່ອຍປານະ ປ່ອຍແຕ່ໜອງໃຫຍ່. ຊິປັກໄວ້ແຖວໜອງນ້ອຍກ່ອນ ເພື່ອໄດ້ ມີໂອກາດຊິໄດ້ປາລ້ຽງ ເພາະວ່າຕອນນັ້ນນ້ຳລົ້ນ ເພາະວ່ານ້ຳມັນລົ້ນມານະ. ຖ້າມັນລົ້ນມາ ລາງເທື່ອກໍລົງນາເຂົາກໍມີ, ແຕ່ວ່າເຮົາຕ້ອງໄປປັກກ່ອນ ເພື່ອໄດ້ອາຫານຕອນແລງລອງທ້ອງໄວ້ ເພື່ອໃສ່ເບັດກົບແລ້ວ ເພື່ອມັນຄ່ຳນະທຸກຄົນ. ໄປປັກໄວ້ກ່ອນນະ. ກ່ອນໄປໃສ່ ເຮົາສຽບຂີ້ກະເດືອນໄວ້ທຸກຄົນ, ເວລາໃສ່ມັນຈັ່ງສະບາຍ ຈັ່ງສະດວກສະບາຍ. ສຽບ ສຽບ ສຽບໃສ່ຄັນໄວ້ນະ, ເວລາໄປໃສ່ມັນຈັ່ງບໍ່ຍາກ ບໍ່ລຳບາກ. ຖືແຕ່ເບັດໄປ ກຳແຕ່ເບັດໄປ, ເພາະວ່າສຽບເຫຍື່ອໄວ້ນະ ມັນຊິສະບາຍກວ່າກັນ. ລອງເບິ່ງມື້ນີ້ ຢູ່ທົ່ງນາທົ່ງນີ້ມັນຊິມີກົບໂຕໃຫຍ່ໆຂາວໆບໍ່? ແຕ່ກີ້ນະ ເຂົາໃສ່ມີຕຸ້ມເດ້ທຸກຄົນ, ຕຸ້ມກົບ ຕຸ້ມດັກກົບນັ້ນນະ, ສອນຫຼືໄຊນີ້ແຫຼະ ເຮົາກໍບໍ່ຮູ້ຈັກຊື່ມັນ ບໍ່ເຄີຍໃສ່. ເຄີຍເຫັນເຂົາໃສ່ຢູ່ ແຕ່ວ່າເຮົາບໍ່ເຄີຍ, ເຮົາໃສ່ແຕ່ເບັດ. ໂຕນັ້ນນະ ເຂົານີ້ສີ່ຫ້າໂຕກໍໄດ້ທຸກຄົນ ໃນຕຸ້ມນະ ຕຸ້ມດຽວນະ ເພາະມັນໃຫຍ່. ກໍບໍ່ຮູ້ວ່າເພິ່ນໃສ່ແບບໃດ ໃສ່ກະປູບໍ່ ກະປູຕາຍບໍ່ ຫຼືໃດກໍບໍ່ຮູ້ ກິນມັກມີກິ່ນເໝັນໆນັ້ນນະ. ແລ້ວເຮົາສ່ວນຫຼາຍໃສ່ເບັດ ບໍ່ຄ່ອຍໄດ້ໃສ່ຕຸ້ມ, ເຮົາໃສ່ຕຸ້ມກົບ ໃສ່ໄຊກົບ ເຮົາໃສ່ແຕ່ເບັດຢ່າງດຽວ. ເຄີຍເຫັນແຕ່ບໍ່ໄດ້ໃສ່ ເພາະວ່າບໍ່ມີນະ ສານບໍ່ເປັນ. ແຕ່ກີ້ນະເພິ່ນໃຊ້ໄມ້ໄຜ່ສານ. ນີ້ຄືລຽບຮ້ອຍພີ່ນ້ອງ ນີ້ລຽບຮ້ອຍແລ້ວ ຕຽມລຸຍ ຕຽມປັກເລີຍ. ເຮົາສຽບເຫຍື່ອລຽບຮ້ອຍ. ໂອ້ຍ ຄືມັນໂຕໃຫຍ່ໂຕດີແທ້ນີ້ ພີ່ນ້ອງເອີຍ. ເບິ່ງເພິ່ນກິນເບັດ. ໂທ້ ເອົາ ຫາໃສ່ຖົງຊະ ພໍໄດ້ໄປຈີ່ ເຜື່ອມັນຄ່ຳຫິວເຂົ້າໄດ້ຈັກໜ້ອຍ. ເກັບເອົາ ປານ້ອຍກິນເບັດທຸກຄົນເອີຍ. ດຽວໄປເລາະສຽບເບັດກົບຕາມປ່າເຂົ້າກ່ອນ ເພາະວ່າມັນຕາເວັນກໍເລີ່ມຄ່ຳຄ່ອຍລົງແລ້ວ ເລີ່ມຕ່ຳໆລົງແລ້ວ. ໝາຍນາເຮົາເອງມື້ນີ້ ມີໂຕໃຫຍ່ໆເປ້ງໆບໍ່? ເອົາເດີທຸກຄົນເອີຍ ມັນບໍ່ຄ່ອຍວ່າງມືກໍໄດ້ ໃສ່ຕີນກວາດລານເລີຍ. ນີ້ ມັນໆໆ ນີ້ຈຸດນີ້. ນີ້ ໄປ. ໂອ້ ຖ້າລຸ້ນເບິ່ງວ່າຊິເປັນຈັ່ງໃດມື້ນີ້. ຫົກຫຼາຍ. ານເລີຍແຫຼະມື້ນີ້ນະ ເພາະວ່າກີ້ນີ້ມີຄົນຮູ້ຈັກ ເຂົາຍ່າງກາຍມາ ເຂົາວ່າກົບໃຫຍ່ຫຼາຍເລີຍທຸກຄົນ ເພິ່ນວ່ານະ. ແຕ່ຈັ່ງໃດກໍຖ້າລຸ້ນເບິ່ງຕອນແລງວ່າຊິຫຼາຍຄືເພິ່ນວ່າບໍ່. ເພິ່ນວ່າກົບໃຫຍ່ຫຼາຍແຖວທົ່ງນາ. ດຽວເຮົາເລາະໃສ່ຂຶ້ນໄປແລ້ວກໍໄປທົ່ງນາຂອງເພິ່ນ ເພິ່ນວ່າກົບໃຫຍ່ຫຼາຍນະ. ມັນໝານ ຂໍໃຫ້ມັນໝານມື້ນີ້. ຕອນນີ້ໃສ່ເບັດກົບແລ້ວເປັນທີ່ຮຽບຮ້ອຍທຸກຄົນ. ດຽວກັບມາເລາະຢາມເບັດປາທີ່ເຮົາໃສ່ໄວ້ຫວ່າງຕອນຫົວແລງນັ້ນນະທຸກຄົນ. ນ້ອງຊາຍວ່າມີປາຖືກເບັດ ຈັກແມ່ນຫຼືບໍ່? ເຈົ້າປາແຫ້ມຊື່ໆວ່າຈັກ. ໂອ້ຍ ປາມັນແຫ້ມຂີ້ກະເດືອນພີ່ນ້ອງເອີຍ. ຫັ້ນ ປາແຫ້ມຂີ້ກະເດືອນ ວ່າມັນຖືກ. ຕອນນີ້ດຽວເກັບຜັກບົ້ງທຸກຄົນ ຂຶ້ນໄປໄວ້ ເພາະວ່າປາກໍບໍ່ຖືກເບັດ ບໍ່ກິນເບັດເລີຍ. ດຽວເກັບຜັກບົ້ງຂຶ້ນໄປເພື່ອໄດ້ກິນກັບແຈ່ວນະ ດີກວ່າບໍ່ມີແນວກິນ. ດຽວເກັບຜັກບົ້ງຂຶ້ນໄປປະໄວ້ ແລ້ວຈັ່ງເລາະຢາມເບັດອີກລອບໜຶ່ງນະ. ເບັດປານັ້ນ ແຕ່ວ່າເບັດກົບເຮົານັ້ນໜ້າຊິເປັນເດິກໆ ຄ່ຳໆນະ. ດຽວລອງເກັບຜັກບົ້ງກ່ອນທຸກຄົນ. ຜັກບົ້ງເຮົາກໍງາມແທ້ໃດນ້ອງໃດ ມີແຕ່ຍອດໃຫຍ່ໆ ອົວໆ ຍອດໃຫຍ່ໆ ເລືອກເອົາຍອດໃຫຍ່ໆໄປກິນກັບແຈ່ວ ເພາະວ່າເບັດກົບເຮົາຫັ້ນມັນບໍ່ທັນໄດ້ດອກ ເບັດກົບຫັ້ນມັນບໍ່ທັນຄ່ຳ ກົບບໍ່ທັນອອກຫາກິນ. ຍອດງາມໆເລີຍ ເອົາຂຶ້ນໄປລວກໄວ້ກິນກັບແຈ່ວ. ມີແຕ່ຍອດງາມໆເລີຍທຸກຄົນ. ຜັກບົ້ງຢູ່ໜອງເຮົາເອງແຫຼະ ເປັນປ່າເລີຍ ຜັກບົ້ງແດງ. ທຸກຄົນ ຜັກບົ້ງມີແຕ່ຍອດງາມໆ ອົວໆ ກຳໜຶ່ງພໍທຸກຄົນ ບໍ່ຫຼາຍ ໄວ້ກິນກັບປົ່ນກັບແຈ່ວ. ດຽວມື້ແລງນ້ອງຍັງໄປເລາະສີດເບັດປາຢູ່ ສີດເບັດປາຢູ່ໜອງຫຼົ່ມພຸ້ນແຫຼະ ວ່າຊິໄດ້ປາຢູ່ບໍ່ ໄປພໍໄດ້ປີ້ງປາ ແລ້ວກະລວກຜັກຈ້ຳແຈ່ວ ໂອ້ຍ ແຊບທຸກຄົນ. ຕາເວັນເລີ່ມຄ່ຳຄ້ອຍ ເລີ່ມຕົກແລ້ວທຸກຄົນ ຕາເວັນແດງລະ ແຕ່ວ່າເຮົາກໍຍັງເລາະຫາຂອງກິນ ເລາະສີດປານ້ອງກໍໄດ້. ດຽວຖ້າເບິ່ງນຳກັນວ່າຊິໄດ້ຈັກໂຕບໍ່. ໂອ້ຍ ດຽວເບິ່ງປາກ່ອນ ໃຫ້ທຸກຄົນໄດ້ຈັກໂຕ. ອໍ ໄດ້ປາສອງໂຕ. ດຽວປີ້ງປາໃຫ້ທຸກຄົນ ປີ້ງປາສອງໂຕ ແລ້ວກະຈ້ຳແຈ່ວ ແລ້ວກະລວກຜັກບົ້ງແດ່ນີ້ ຜັກທີ່ເຮົາເກັບມານະ. ເອົາ ດຽວອາຫານເຮົາລອງທ້ອງມື້ນີ້ແລງໆ. ຢູ່ນາກໍມີຜັກເດີທຸກຄົນ ແມ່ລາວປູກປະໄວ້ ປູກໃສ່ຮາງໄມ້ປະໄວ້ ຜັກເສີມ ຜັກອັນບົວ ເພື່ອໃສ່ປົ່ນໃສ່ແຈ່ວກໍໄດ້ ລາວປູກປະໄວ້. ແຕ່ວ່າບາງຄົນກໍມາໃນຖຽງເຮົາ ເຫັນຫຍັງກໍເອົາເດ້ ເຂົາລັກເອົາໃນຖຽງນີ້ ເຂົາເຫັນຫຍັງຫຼາຍກໍບໍ່ໄດ້. ແຕ່ຜັກນີ້ເຂົາຍັງບໍ່ທັນເອົາ ຜັກນີ້ ລາງເທື່ອເຂົາເອົາກໍບໍ່ຮູ້ ເພາະວ່າມັນປົ່ງຍອດຕະຫຼອດນະ. ອັນນີ້ຄືໃນຊານລາວປູກຜັກໄວ້. ຕອນນີ້ກຳລັງດັງໄຟທຸກຄົນ ຊິປີ້ງປາ ລວກຜັກ ແລ້ວກໍຈ້ຳແຈ່ວນະທຸກຄົນ. ກຳລັງດັງໄຟຢູ່ ເຮັດຢູ່ເຮັດກິນຕອນແລງເຮົາແຫຼະ ລອງທ້ອງທຸກຄົນເອີຍ. ໄດ້ປາສອງໂຕ. ເອົາ ດຽວຖ້າໄຟຕິດເຮົາຈັ່ງຊິປີ້ງປາ. ທຸກຄົນ ນີ້ຜັກເຮົາທີ່ກຽມ ທີ່ເກັບມາ ບັດນີ້ຜັກຄືມາຍາວກວ່າໝໍ້ແລ້ວບັດນີ້ ດຽວຊິລົງໄດ້ບັດນີ້. ໂອ້ ໂອ້ ຍັດລົງມານີ້ແຫຼະທຸກຄົນ. ອ້າວ ນີ້ ຍັດລົງມານີ້ແຫຼະ. ອ້າວ ລວກຜັກກ່ອນ ຂັ້ນຕອນແລກ ລວກຜັກ. ເປີດເບິ່ງດູບັດນີ້. ໂອ້ ເອົ້າ ສຸກໄດ້ທີ່ແລ້ວບັດນີ້. ຊັ້ນນີ້ ລວກຜັກນະ ລວກຫຼາຍມັນເປື່ອຍ. ດຽວປົງກ່ອນ ປີ້ງປາຕໍ່ບັດນີ້. ສຸກແລ້ວທຸກຄົນ ປີ້ງປາເຮົາສຸກແລ້ວ. ອ່ະ ດຽວອອກກິນກ່ອນນະທຸກຄົນ. ມາ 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 ທຸກຄົນມາ ກິນເຂົ້ານຳກັນມື້ນີ້ ຍາມຄ່ຳໆມືດໆ. ນີ້ ປີ້ງປາ ອັນນີ້ຜັກຄາດ ອັນນ່າ ຜັກບົ້ງທີ່ເຮົາລວກແລ້ວ. ນີ້ແຈ່ວກ້ອຍມາ ຜັກນີ້ໃຜເຄີຍກິນທຸກຄົນ ຜັກຄາດເດີທຸກຄົນເດີ ໃສ່ອ່ອມໃສ່ແກງກໍແຊບ. ມາ ມາກິນເຂົ້າລົງມືນຳກັນ ມືດໆ ມື້ນີ້ກໍໄດ້ ລອງເບິ່ງໂຕນີ້ກ່ອນນະ. ຄັກເລີຍ ກິນເຂົ້າທົ່ງໄຮ່ທົ່ງນາ. ຜັກລວກຄັກເລີຍ. ປາຊິດເບັດໄດ້ນີ້ທຸກຄົນເອີຍ ມີສອງໂຕ ມັນກໍຜັກຄາດ ກິນສົດໆເລີຍ ມັນຊິອອກຫື່ນໆຈັກໜ່ອຍ ອອກຫື່ນໆ ເຢັນໆຄໍ. ຜັກຄາດ ຜັກຄາດ ຜັກທຳມະຊາດທຸກຄົນ ຢູ່ຕາມທົ່ງໄຮ່ທົ່ງນາ. ຄັກຢູ່ ເສຍແຕ່ມັນຢາກມືດຈັກໜ່ອຍທຸກຄົນເອີຍ. ດຽວກິນເຂົ້າແລ້ວກໍຊິພັກຜ່ອນ ພັກຜ່ອນ ຊິເດິກໆ ກໍຊິໄປຢາມເບັດ ເບັດກົບທຸກຄົນ. ດຽວກິນເຂົ້າກ່ອນທຸກຄົນ ຖ້າເບິ່ງຜົນງານເບັດກົບເຮົາມື້ນີ້. ຕອນນີ້ກໍກິນເຂົ້າພັກຜ່ອນເປັນທີ່ຮຽບຮ້ອຍທຸກຄົນ. ດຽວເຮົາໄປເລາະຢາມເບັດນຳກັນ ເບັດກົບ ເບັດປາ ດຽວມີລຸ້ນນຳກັນນະມື້ນີ້ທຸກຄົນເອີຍ. ເຮົາຄິດວ່າ ເພາະວ່າທຳເລມັນດີ ເບັດກົບກໍໄດ້ ໜ້າຊິມີໂຕຢູ່. ໄປ ດຽວໄປລຸ້ນນຳກັນທຸກຄົນ ລອບຫົວຄ່ຳນະ. ໄປທຸກຄົນ ດຽວໄປພໍ້ກັນຢູ່ທົ່ງນາພຸ້ນລະ. ຮະ ກົບ ວ້າວ ຖືກແລ້ວພີ່ນ້ອງ ຖືກແລ້ວ. ໂອ້ ໃສ່ງາມໆເລີຍ ໃສ່ງາມໆເລີຍ ນີ້. ໂອ້ ແຄມປ່າອ້ອຍພີ່ນ້ອງ ງາມໆເລີຍ ງາມໆເລີຍ. ເອົາ ຈັບເອົາ ດີໆໆ ແຕ້ມແລກມາແລ້ວພີ່ນ້ອງ ແຕ້ມແລກມາແລ້ວ. ໂອ້ ມັນໆ ມັນໆ ແຕ້ມແລກມາແລ້ວ. ໂອ້ ຢູ່ແຄມປ່າອ້ອຍພີ່ນ້ອງເອີຍ ເພາະວ່າເບັດເຮົາເຫຼືອສ່ວນໜ້ອຍແລ້ວ ເຮົາມາໃສ່ອ້ອມແຄມແປງອ້ອຍທຸກຄົນເອີຍ ເຫຼືອຈາກໃນທົ່ງນານະ. ໂອ້ ນີ້ເດ້ ນີ້ ເອົາ ແຕ້ມແລກມາແລ້ວ ໃສ່ຂອງ ໃສ່ຂອງ ເອົາ ເລາະຢາມໄປເລື້ອຍທຸກຄົນ. ໂອ້ ມາແລ້ວ ມາແລ້ວ ນີ້ ຕາມເຫຍື່ອ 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 ແລ້ວເລາະໄປອີກ. ໂອ້ ກົບອັນແຄມແປງອ້ອຍນີ້ໂຕໃຫຍ່ເດ້ທຸກຄົນເອີຍ. ເອົາ ດຽວເລາະໄປເລື້ອຍ ເພາະວ່າຍັງມີຫຼາຍຄັນຢູ່. ເບິ່ງພີ່ນ້ອງ ແນມມາຄືມີອາການຄັນນີ້ ແນມມາຄືວ່າຄັນນວນໆເລີຍທຸກຄົນ. ໂອ້ ນີ້ ມັນໆ ມັນໆ ມາແລ້ວ ມາແລ້ວ ນີ້ ທຸກຄົນ ເຮີ້ຍ ນີ້ ເອົາ ດຽວເອົາກ່ອນທຸກຄົນ ແຕ້ມທີສອງມາແລ້ວ ແຕ້ມທີສອງມາແລ້ວ. ມັນມາພີ່ນ້ອງ ມັນມາ ແຕ້ມທີສອງ ໂອ້ ມັນມາແລ້ວ ບໍ່ໄດ້ໄປປີ້ງໄປຕົ້ມມື້ອື່ນເລີຍ. ຕາມເຫຍື່ອທຸກຄົນ ຕາມເຫຍື່ອເລີຍເລາະຕໍ່ ເພາະວ່າເບັດຍັງຫຼາຍຄັນຢູ່ເດ້. ໄປ ຄັນຍັງຄືເກົ່າທຸກຄົນ ໂຕນີ້ຄືວ່າບໍ່ກິນນະ. ເຍືອງມາແຕ່ໄກ ຫາລົດວ່າອີ່ຫຍັງທຸກຄົນເອີຍ. ນັ້ນ ປາຄໍ່ນ້ອຍໂດດກິນເບັດ. ເອີ ເອົາ ດຽວເກັບກ່ອນທຸກຄົນ ປາຄໍ່ນ້ອຍມັນໂດດເທິງເສີຍ. ຕອນນີ້ກະຢາມເບັດກົບແລ້ວລະທຸກຄົນເອີຍ ເຮົາກະຊິຫາເລາະຕາມເບັດປາບາດນີ້ ຫາຈັບຂຽດໝູຂຽດຈະນາເຮົາໄປຕາມເບັດປາໄວ້ນະ. ເອົາ ທຸກຄົນ ອັນ ເຮົາໄປເລາະຢາມເບັດກົບກັບເບັດປາ ແຕ່ວ່າໄດ້ກົບສອງໂຕນະທຸກຄົນ ຄືວ່າໝານຢູ່ເບັດກົບ ເບັດປານີ້ບໍ່ພໍຈັກໂຕເລີຍທຸກຄົນເອີຍ ເບັດປານີ້. ແຕ່ວ່າຕອນນີ້ເລາະຢາມເບິດທຸກຢ່າງ ອັນເບັດປາກໍຕາມຮຽບຮ້ອຍ ກະຊິຂຶ້ນໄປພັກຜ່ອນຫຼັບນອນທຸກຄົນເອີຍ. ພໍແລ້ວ ຈັ່ງໃດກໍພົບພໍ້ກັນໃນມື້ອື່ນ ຖ້າລຸ້ນອີກມື້ອື່ນນະທຸກຄົນນະ ວ່າຊິໄດ້ຈັກໂຕນະ ມື້ອື່ນເຊົ້າ. ແຕ່ວ່າລອບນີ້ເຮົາໄດ້ສອງໂຕກົບນະ. ດຽວພໍ້ກັນມື້ອື່ນເຊົ້າທຸກຄົນ ໄປ. ຕອນນີ້ມາຮອດຖຽງແລ້ວທຸກຄົນ. ດຽວເຮົາກໍຊິພັກຜ່ອນຫຼັບນອນ ຫາຍາມມື້ອື່ນເຊົ້າທຸກຄົນນະ. ດຽວຂຶ້ນນອນກ່ອນທຸກຄົນ. ນີ້ເປເຮົາມັດຮຽບຮ້ອຍແລ້ວ. ທັກທາຍສະບາຍດີພໍ່ແມ່ພີ່ນ້ອງອີກລອບໜຶ່ງນະ ຍາມເຊົ້າໆເດິກໆ ລອບຄ່ອນແຈ້ງກໍແມ່ນທຸກຄົນ. ດຽວເຮົາຊິໄປເລາະຢາມເບັດອີກນະ ຊິໄດ້ເພີ່ມບໍ່? ດຽວລຸຍກັນເລີຍທຸກຄົນ ວ່າຊິໄດ້ເພີ່ມອີກຈັກໂຕນະທຸກຄົນ. ໄປ ລຸຍກັນທຸກຄົນ. ໂອ້ຍ ນອກໆເລີຍພີ່ນ້ອງ ນອກໆເລີຍ. ໂອ້ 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 ຖືກແລ້ວ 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 ຖືກແລ້ວ. ໝານໆ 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 ປາໂຕໜຶ່ງທຸກຄົນ. ດຽວເກັບກ່ອນນະ. ລະຫວ່າງກາງຄັນທຸກຄົນ. ໂອ້ຍ ໄດ້ຍິນນ້ອງເອີ້ນ ກົບຖືກນີ້. ໂອ້ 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 ເອົາ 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 ເຮີ້ຍ ຢ່າ ຢ່າ ໄອ້ ມາແລ້ວພີ່ນ້ອງ ມາແລ້ວ. ລອບເຊົ້າ ລອບຄ່ອນແຈ້ງ. ເຮີ້ຍ ຢ່າ ເຮີ້ຍ ຢ່າ ເຮີ້ຍ ຢ່າ. ໝານໆ ໝານໆ. ເອົາ ໄດ້ເພີ່ມມາອີກແລ້ວແຕ້ມໜຶ່ງ ລອບເດິກໆຄ່ອນແຈ້ງທຸກຄົນ. ໂອ້ ໝານໆ ໝານແລ້ວ ໝານແລ້ວ. ນີ້ ໃຫຍ່ໆເປ່ງໆເລີຍທຸກຄົນ. ນີ້ ໂອ້ ເອບເລີຍ. ດຽວເກັບ ເກັບ ໝານໆແລ້ວນີ້. ໂອ້ ໂອ້ ຄິດວ່າບໍ່ຖືກພີ່ນ້ອງ. ໂອ້ ເອົາ ໝານໆ ໝານໆ ຄິດວ່າບໍ່ຖືກ ແລ້ວຍ່າງມາບັດຍັງຄວບໆ ຄວບໆຢູ່ປ່າອ້ອຍ ກ່ຽວຢູ່. ນັ້ນ ໝານໆແລ້ວ ໝານໆແລ້ວຊະ. ເອົາ ໄດ້ເພີ່ມແລ້ວ ແຕ້ມທີສອງ ແຕ້ມທີສອງ ລອບວັນເສົານະທຸກຄົນນະ. ໂອ້ ເອົ້າ ຄືວ່າບໍ່ພາດແລ້ວແຫຼະ ຄິດວ່າຊິບໍ່ໄດ້ເພີ່ມ ຍັງໄດ້ເພີ່ມຢູ່ຊະ. ໝານໆ ໝານໆ. ເອົ້າ ລອບເຊົ້າ ລອບເຊົ້າທຸກຄົນ ແຕ້ມສອງ. ເອົ້າ ດຽວເລາະໄປເລື້ອຍ ຍັງມີລຸ້ນຢູ່ ເພາະວ່າເບັດເຮົາບໍ່ທັນເບິດ. ໄປ ດຽວເລາະໄປເລື້ອຍທຸກຄົນ. ນີ້ ຕາເວັນກະເລີ່ມແຈ້ງ ເລີ່ມໃສຂຶ້ນມາແລ້ວທຸກຄົນເອີຍ. ທົ່ງໄຮ່ທົ່ງນາກໍໄດ້. ໄດ້ເພີ່ມອີກແລ້ວທຸກຄົນ. ນີ້ ຕົວທີສາມທຸກຄົນ. ໝານໆ ໝານໆ ໄດ້ເພີ່ມແລ້ວ. ຕົງຍອງ ຕົງຍອງເລີຍ. ດຽວຖອດເອົາກ່ອນ. ປາຂາວ ເບັດກໍຊິເບິດແລ້ວແຫຼະທຸກຄົນເອີຍ. ພໍດີໄດ້ເພີ່ມອີກ. ເອົ້າ ແຕ້ມທີສາມ ໝານໆ ຄືທຸກຄົນ. ຄັນນີ້ເປັນຈັ່ງໃດ? ແປນໆ ຫັ້ນ ມີໂຕເສີຍ. ໂອ້ ນີ້ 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 ໂອ້ ໝານໆ. ເອົ້າ ສາມແຕ້ມ ສີ່ແຕ້ມແລ້ວເດ້ ລອບເຊົ້ານີ້. ໂອ້ ໝານກວ່າລອບຫົວຄ່ຳທຸກຄົນ. ເອົ້າ ທຸກຄົນ ຢາມເບັດເບິດເປັນທີ່ຮຽບຮ້ອຍ ພໍດີແຈ້ງປ່ອງໆ ທຸກຄົນເອີຍ. ຄືວ່າມັນໝານຢູ່ ລອບເຊົ້ານະ ເຮົາໄດ້ສີ່ໂຕ ສີ່ໂຕນີ້ແຫຼະທຸກຄົນ. ໝານໆ ດຽວບໍ່ຜິດຫວັງ ລອບເຊົ້າໄດ້ຫຼາຍກວ່າລອບຫົວຄ່ຳທຸກຄົນ. ດຽວເບິ່ງຜົນງານນຳກັນທຸກຄົນ ວ່າໂຕນ້ອຍໂຕໃຫຍ່ສ່ຳໃດ. ລວມເຮົາຢູ່ໃນຂອງນີ້ແຫຼະ ນີ້ ນັ່ງຕຶກໆ ປະມານໂລນີ້ແຫຼະທຸກຄົນ. ປະມານໂລ ຫຼືໂລປາຍນີ້ແຫຼະ. ນີ້ ນີ້ເດ້ ໝານໆ ມີໂຕໃຫຍ່ໆ ທຸກຄົນ. ນີ້ ອັນນີ້ ເອົ້າ ໝານໆ ມື້ນີ້ຫາຢູ່ຫາກິນ. ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ເປັນຄລິບທີ່ຫາຢູ່ຫາກິນແບບບ້ານໆເຮົາແຫຼະ ວິຖີຊີວິດບ້ານນອກບ້ານນາເຮົາ ຫາໃສ່ເບັດກົບເບັດປານະ. ກໍຄລິບນີ້ກໍຊິໄດ້ປິດສ່ຳນີ້ສາກ່ອນທຸກຄົນ. ກໍຂໍຂອບໃຈທີ່ເຂົ້າມາຕິດຕາມ ແລະ ຮັບຊົມຈົນຈົບຄລິບນະທຸກຄົນ. ຈັ່ງໃດກໍຄອມເມັນບອກແດ່ເດີທຸກຄົນ ເບິ່ງຮອດໃສກໍໄດ້. ເອົາ ຖ້າຢາກໃຫ້ເຮັດຄລິບຫຍັງກໍຄອມເມັນບອກໄດ້ທຸກຄົນນະ. ຈັ່ງໃດກໍພຸ້ນແຫຼະ ພົບພໍ້ກັນໃນໂອກາດໜ້າ ແລະ ຄລິບໜ້າທຸກຄົນ. ບາຍບາຍ.